ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ຕ່າງປະເທດ ແລະກະສະບາຍດີພໍ່ແມ່ພີ່ນ້ອງ FC ທາງຝັ່ງໄທເບິດສູ່ຄູ່ສູ່ຄົນ. ມາ ຂ້ອຍຈະພາມາຍ້ອນເບິ່ງວ່າ ເມື່ອວັນທີ 23 ເດືອນ 4 ປີ 2025 ນີ້ນະ ທາງລັດຖະບານລາວໄດ້ອອກມາປະກາດເນາະວ່າສາມາດເກັບອາກອນລາຍໄດ້ນະ ຈາກການທ່ອງທ່ຽວຫັ້ນຢູ່ທີ່ 584 ລ້ານ US ດອນລານະ. ອາກອນລາຍໄດ້ມາຈາກແຂວງຫຼວງພະບາງ ພາຍໃນໄລຍະພຽງແຕ່ 3 ເດືອນເທົ່ານັ້ນນະ, 3 ເດືອນເທົ່ານັ້ນ ທີ່ເຂົາເກັບໄດ້ 500 ກວ່າລ້ານ US ດອນລານະ. ຄຳຖາມຄືເງິນພວກນີ້ໄປໃສ? ເປັນຫຍັງຈຶ່ງບໍ່ເອົາເງິນພວກນີ້ເຂົ້າມາພັດທະນານະ? ພັດທະນາເສັ້ນທາງນະ, ບໍ່ວ່າຈະເປັນທາງຫຼວງແຫ່ງຊາດເລກທີ 13N ນະ ຫຼືແມ່ນແຕ່ວ່າທາງ IC ຫຼືວ່າທາງເລກ 4 ຫຼືວ່າທາງ 4P ແລ້ວກະທາງເລກ 7 ແລ້ວກະທາງເລກ 22 ເນາະ ທີ່ຢູ່ໃນຂອບເຂດແຂວງຫຼວງພະບາງ ໜ້າຈະເອົາເງິນພວກນີ້ເຂົ້າມາພັດທະນານະ. ໂຍທານະ ຈົນປະກາດອອກມາວ່າ ທາງລັດບໍ່ໄດ້ມີເງິນ ບໍ່ໄດ້ມີງົບນະ ທີ່ຈະມາຊ່ວຍເຫຼືອເລື່ອງການເຮັດຖະໜົນຫົນທາງເນາະ. ບໍ່ແມ່ນຊ່ວຍເຫຼືອຫຼອກ ຄືຕ້ອງເອົາເງິນມາຈ້າງໂຍທາໄປເຮັດນະ. ແລະເງິນທີ່ເຂົາເກັບມາຈາກລາຍໄດ້ພວກນີ້ເອົາໄປໃສນະ? 584 ລ້ານ US ດອນລາ ສາມາດເຮັດຖະໜົນຫົນທາງຢູ່ໃນຂອບເຂດຫຼວງພະບາງນັ້ນນະ ໄດ້ບັກຫຼາຍໆເສັ້ນທາງນະ ຖ້າເອົາມາພັດທະນາໄດ້ເວົ້າເຖິງນະ ແຕ່ກໍບໍ່ເອົາມາພັດທະນາ. ເງິນພວກນັ້ນເອົາໄປໃສນະ? ແລ້ວເປັນຫຍັງຕ້ອງໃຫ້ປະຊາຊົນມັນອອກມາເຮັດເອງ, ໃຫ້ປະຊາຊົນອອກມາສ້ອມແປງຖະໜົນຫົນທາງເອງ, ຜູ້ໃດທີ່ຢູ່ໃກ້ຄຽງ? ຖ້າເກີດວ່າເຮັດແບບນັ້ນນະ ເຮົາກໍເວົ້າຕາມພາສາຊາວບ້ານເລີຍ. ເອົາ ຖ້າເກີດວ່າໃຫ້ແຕ່ລະໝູ່ບ້ານນັ້ນເຮັດເອງນະ, ຖ້າໃຫ້ແຕ່ລະໝູ່ບ້ານນັ້ນເຮັດເອງ, ສ້ອມແປງຖະໜົນຫົນທາງເອງ, ໃນເມື່ອພວກເຂົາສ້ອມເສັດແລ້ວນະ, ພວກເຂົາກໍຕ້ອງສ້າງດ່ານຂຶ້ນມາກັ້ນເດ້ນະ. ເພື່ອຫຍັງ? ເພື່ອເກັບເງິນຈາກລົດບັນທຸກທີ່ແກ່ສິ່ງຂອງຢູ່ໃນແຕ່ລະເຂດນັ້ນນະ, ເອົາເງິນສ່ວນນັ້ນເຂົ້າມາໝູນໃນໝູ່ບ້ານ. ເພື່ອຫຍັງ? ເພື່ອວ່າເອົາມາໃຫ້ພວກເຂົານັ້ນ ເອົາເງິນສ່ວນທີ່ເກັບເງິນຈາກລົດບັນທຸກທີ່ເຂົາເກັບມາໄດ້ ເອົາໄປສ້ອມຖະໜົນຫົນທາງ. ເພາະຫຍັງ? ເພາະລັດບໍ່ໄດ້ລົງມືຊ່ວຍເຫຼືອພວກເຂົາ. ສະນັ້ນລະ ສິ່ງທີ່ພວກເຂົາຈະສ້າງຖະໜົນຫົນທາງເອງ, ສ້ອມແປງຖະໜົນຫົນທາງເອງ ແລ້ວກໍຈະສ້າງດ່ານຂຶ້ນມາເກັບເງິນກັບຄົນທີ່ຜ່ານທາງພວກນັ້ນ, ມັນກໍບໍ່ໄດ້ຜິດເດ້ລະ, ມັນກໍບໍ່ໄດ້ແປກອີກ. ເພາະວ່າມັນເປັນສິດຂອງເຂົາ. ເພາະວ່າຫຍັງ? ເພາະວ່າເສັ້ນທາງນັ້ນເປັນເສັ້ນທາງຂອງປະຊາຊົນ, ບໍ່ແມ່ນຂອງລັດນະ. ຖ້າເກີດວ່າປະຊາຊົນເປັນຄົນສ້າງຂຶ້ນນະ, ເພາະວ່າລັດບໍ່ມີເງິນຊ່ວຍເຫຼືອ, ບໍ່ມີງົບປະມານໃຫ້ກັບປະຊາຊົນທີ່ຈະມາເຮັດເສັ້ນທາງ. ຖ້າເກີດປະຊາຊົນເຮັດເອງ, ແນ່ນອນວ່າປະຊາຊົນຈະຕ້ອງອອກເງິນກັນເອງ. ແຕ່ບໍ່ແປກໃຈເລີຍວ່າທີ່ມີຄລິບວິດີໂອອອກມາແຕ່ລະແຖວ, ປະຊາຊົນຫຼາຍຄົນບໍ່ຍອມໃຫ້ລົດຜ່ານ. ເພາະຫຍັງ? ເພາະວ່າທາງເຂົາເພ. ແລ້ວບັດນີ້ລັດບໍ່ສ້ອມແປງ, ແລ້ວມາເຮັດໃຫ້ພວກເຂົາເດືອດຮ້ອນນະ. ອັນນີ້ກໍຄືກັນ, ຖ້າເກີດພວກເຂົາສ້ອມແປງເອງ, ພວກເຂົາຕັ້ງດ່ານເກັບເງິນກັບລົດບັນທຸກພວກນັ້ນນີ້, ໂດຍທີ່ລົດບັນທຸກພວກນັ້ນບໍ່ຈຳເປັນຕ້ອງໄປເສຍຄ່າພາສົງພາສີ ຫຼືວ່າຄ່າສຸລະການກອນອີ່ຫຍັງໃຫ້ກັບລັດເລີຍນະ, ເອົາມາເສຍໃຫ້ກັບປະຊາຊົນແຕ່ລະບ້ານທີ່ພວກເຂົາຜ່ານນັ້ນນະ. ລັດໄປໂລດນະ, ຄັນລະ 50 ຄັນລະແສນໄປໂລດ. ເອົາເງິນສ່ວນນັ້ນມາພັດທະນາໝູ່ບ້ານຂອງພວກເຈົ້ານະ, ນັ້ນເປັນທາງອອກ. ເພາະວ່າຫຍັງ? ເພາະວ່າລັດໃຫ້ພວກເຈົ້າເພິ່ງໂຕພວກເຈົ້າເອງ. ເຫັນຖະໜົນເສັ້ນທາງທີ່ເປັນແບບນີ້ນະ, ໃນຫົວປີ້ງຂຶ້ນມາເລີຍກັບຄລິບນີ້. ບໍ່ມີຍຸກໃດສະໄໝໃດທີ່ຮຸ່ງເຮືອງເຫຼືອ ໃຕ້ການນຳພາຂອງພັກຕະຫຼອດໄລຍະ 60 ປີຜ່ານມາ, ເວົ້າໄດ້ວ່າປະເທດຊາດຂອງພວກເຮົານີ້ມີການເຕີບໃຫຍ່ຂະຫຍາຍຕົວຢ່າງຮອບດ້ານ, ຊຶ່ງໄດ້ວ່າບໍ່ມີຍຸກໃດສະໄໝໃດທີ່ຮຸ່ງເຮືອງເຫຼືອງເຫຼື້ອມຄືປັດຈຸບັນນີ້. ໄດ້ໄປຮອດໄປເຖິງ, ພະນັກງານພວກເຮົາໄດ້ໄປຮອດໄປເຖິງ ແລະກໍໄດ້ເອົາໃຈໃສ່ສຶກສາອົບຮົມ ນຳພາພໍ່ແມ່ປະຊາຊົນບັນດາເຜົ່າເຮັດແນວໃດໃຫ້ແກ້ໄຂຄວາມທຸກຄວາມຍາກ. ອັນນີ້ແມ່ນຄວາມເປັນຫ່ວງເປັນໃຍຂອງພັກຂອງລັດ. ດີໃຈຫຼາຍ, ມີຫຍັງບໍ່ທຽບເທົ່າບໍ່ໄດ້, ບຸນຄຸນຂອງພັກທີ່ວ່າໃຫຍ່ຫຼວງທີ່ສຸດ ຕໍ່ລຸ້ນສືບທອດພວກເຮົານີ້ນະ, ຢາກໃຫ້ພະຍາຍາມຊອກຮູ້ຮ່ຳຮຽນ, ເດີນຕາມພັກ ແລະ ນັບມື້ນັບຈະກ້າວໜ້າ ແລະ ຂະຫຍາຍຕົວຫຼາຍກວ່ານີ້ອີກຕື່ມ. ລຸ້ນລູກລຸ້ນຫຼານກໍແມ່ນວ່າຈະເປັນເຈົ້າຂອງປະເທດຊາດ, ຈະເປັນເຈົ້າຂອງດິນດອນຕອນຫຍ້າ. ກໍເຫັນວ່າພັກພວກເຮົາໄດ້ ເຖິງວ່າຈະເຕີບໃຫຍ່ດ້ວຍໃນເງື່ອນໄຂສະພາບແວດລ້ອມທີ່ມີຄວາມຫຍຸ້ງຍາກ, ແຕ່ກໍມີຫົວຄິດປະດິດສ້າງ. ເວົ້າລວມແລ້ວ ແລ້ວກໍບໍ່ມີ ໃນໄລຍະໃດຂອງປະຫວັດສາດຂອງຊາດລາວ ທີ່ມີການສ້າງສາພັດທະນາ ແລະ ຈະເລີນຮຸ່ງເຮືອງ ພາຍໃຕ້ການນຳພາຂອງພັກປະຊາຊົນລາວ ຄືປັດຈຸບັນນີ້. ຈະຕ້ອງໄດ້ເອົາໃຈໃສ່ ເພື່ອຮູ້ກ່ຽວກັບບັນຫາມູນເຊື້ອ ແລະ ປະຫວັດສາດຂອງຊາດຂອງພັກພວກເຮົາ ເປັນພັກຂອງຊົນຊັ້ນກຳມະກອນ ຍາມໃດກໍເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ ຕໍ່ປະເທດຊາດຕະຫຼອດມາ ແລະ ກໍຕໍ່ໄປ. ງົບປະມານທີ່ໄດ້ຈາກຄ່າສຳປະທານແຮ່ທາດຕ່າງໆນະ ຫຼືແມ່ນແຕ່ວ່າງົບປະມານທີ່ທາງຕ່າງປະເທດເຂົາເຂົ້າມາຊ່ວຍເຫຼືອ ເພາະວ່າລັດຖະບານໄປຂໍເງິນຈາກເຂົາມາ ເພື່ອຈະເອົາມາພັດທະນາປະເທດນະ. ອັນນີ້ຄືຂໍ້ອ້າງທີ່ເຂົາໄປອ້າງແຕ່ລະເທື່ອເນາະ ທີ່ເຂົາໄປຍື່ນສະເໜີນະ. ແຕ່ໄດ້ງົບປະມານມະຫາສານມາແລ້ວ ເງິນໄປໃສນະ? ເງິນຈາກພາສີເກັບຈາກລົດບັນທຸກໄປໃສ? ເສັ້ນທາງມັນປ່ອຍມາເປັນແບບນີ້ຫຼາຍປີ, ຊ່ວງໜ້າແລ້ງບໍ່ສ້ອມບໍ່ແຊມ, ຊ່ວງໜ້າຝົນມາສ້ອມແຊມ, ແນ່ນອນມັນກໍຕ້ອງເປັນຂຸມເປັນບໍ່ນະ. ເອົາຫຍັງມາທົນນະ? ເອົາແຄ່ດິນໜຽວນະ, ຖ້າເກີດເປັນພາສາໄທເຂົາເອີ້ນວ່າດິນໜຽວ, ແຕ່ຖ້າເປັນພາສາແຖວປະເທດລາວເຂົາເອີ້ນວ່າດິນດາກນະ. ເຂົາເອົາດິນພວກນັ້ນມາຖົມ ແລ້ວກະເຮັດ ເອົາລົດຫັ້ນມາທັບຖົມໃຫ້ມັນພຽງໄປນະ, ແລ້ວມັນຊິທົນບໍ່? ເຮັດແຕ່ຜັກຊີໂລຍໜ້າ. ນີ້ ອັນນີ້ເປັນເສັ້ນທາງທີ່ເຂົາປູຢາງ ລາດຢາງນະ, ເຂົາເອີ້ນວ່າທາງລາດຢາງ ອັນນີ້ຫັ້ນນະ. ທາງເຮັດຂອງເຂົາກໍຄືເຮັດ ເຄີຍມີຄລິບໄປແລ້ວນະ, ເອົາຢາງມາຕອຍລາດໄປ ແລ້ວເອົາດິນຫັ້ນຫວ່ານໄປ. ນີ້ເປັນເມືອງແຫ່ງການທ່ອງທ່ຽວ, ຖະໜົນຫົນທາງເປັນຊີ້ນະ. ເຊື່ອບໍ່ວ່າງົບປະມານທີ່ 584 US ດອນລານັ້ນ ທີ່ໄດ້ມາຈາກການທ່ອງທ່ຽວ, ເງິນພວກນັ້ນນະ ມັນບໍ່ແມ່ນຂອງຄົນລາວ. ເພາະວ່າຫຍັງ? ການທ່ອງທ່ຽວພວກນັ້ນຫັ້ນ ຂອງຊາດອື່ນເຂົາມາສຳປະທານ. ສະນັ້ນລະເງິນຈະບໍ່ໄດ້ເຂົ້າຂອງລາວ, ເງິນຈະເຂົ້າຂອງຕ່າງຊາດ, ຄົນທີ່ເຂົາມາສຳປະທານພຸ້ນນະ. ແຕ່ລັດກັບເອົາມາໂຍງມາອ້າງນະ ເພື່ອຢາກໄດ້ໜ້າວ່າລາວມີເງິນເຂົ້າປະເທດ, ລາວມີເງິນໝູນວຽນຈາກການທ່ອງທ່ຽວ, ແຕ່ໄດ້ແຕ່ຕົວເລກ. ນັ້ນແຫຼະ ຈະເອົາເງິນພວກນັ້ນອອກມາໝູນວຽນບໍ່ໄດ້ນະ. ປະເທດລາວ ປະຊາຊົນເປັນເຈົ້ານະ ເຂົາບອກ. ສະນັ້ນລະ ຖະໜົນຫົນທາງປະຊາຊົນຕ້ອງສ້າງເອງ, ຢາກໄດ້ຄວາມສະບາຍປະຊາຊົນຕ້ອງສ້າງເອງ, ເຫັນບໍ່? ແຮ່ງພວກເຈົ້າສ້າງເອງຫຼາຍປານໃດ ພວກເຂົາກໍຈະຍື່ນມາໃຫ້ພວກເຈົ້າສ້າງເອງທຸກເລື່ອງບາດນີ້ນະ. ຖະໜົນຫົນທາງຢູ່ໃນປະເທດລາວຫຼາຍທີ່ຫຼາຍໝ່ອນ, ຈາກເໜືອຮອດໃຕ້ ສ່ວນຫຼາຍປະຊາຊົນເຮັດເອງ, ທາງເຂົ້າບ້ານໝູ່ບ້ານເຂົາ. ບາງທີ່ບາງບ່ອນໄປກູ້ຢືມເງິນມາຈາກປະເທດເພື່ອນບ້ານ ແລ້ວກໍມາເຮັດ ຈົນນະ ປະເທດເພື່ອນບ້ານເຂົາອີ່ຕົນສົງສານຄົນປະເທດລາວ, ເຂົາຈຶ່ງນຳສະເໜີ ຍື່ນຂໍ້ສະເໜີມາວ່າ ໃນເມື່ອມາກູ້ຢືມກັບພວກເຂົາ ຕ້ອງເອົາວິສະວະກອນຂອງພວກເຂົາເຂົ້າມາເຮັດຖະໜົນຫົນທາງ. ຖະໜົນຫົນທາງຢູ່ໃນປະເທດລາວທີ່ມັນດີໆ ບໍ່ແມ່ນຝີມືຂອງຄົນລາວເດີ້ນະ, ບໍ່ແມ່ນຂອງຄົນລາວເຮັດ, ເປັນຂອງປະເທດເພື່ອນບ້ານມາເຮັດເດີ້.